ອ້າວ ເຈົ້າຄືບໍ່ໃສ່ໝວກກັນນັອກໃຫ້ລູກກ່ອນ? ບໍ່ເປັນຫຍັງ ໂຮງຮຽນໃກ້ໆໜຶ່ງ. ຢຸດກ່ອນ! ພຶດຕິກຳແບບນີ້ສ່ຽງຕໍ່ການເກີດອຸບັດຕິເຫດຫຼາຍ. ບໍ່ຄວນລົມກັນໃນຂະນະຂັບລົດ. ຕາ ແລະ ສະມາທິຂອງທ່ານຄວນຢູ່ທີ່ຫົນທາງ. ທຸກຄັ້ງທີ່ຂັບຂີ່ລົດຈັກ ຕ້ອງໃສ່ໝວກກັນກະທົບ ແລະ ກ່ອນອອກເດີນທາງ ທ່ານຕ້ອງເຕືອນຕົວເອງວ່າ ຫົວຂອງເຮົາບໍ່ໄດ້ແຂງຄືກັບໝາກພ້າວ. ໝວກກັນກະທົບຈະຊ່ວຍຮັບແຮງກະແທກ, ຊ່ວຍປ້ອງກັນຫົວ ແລະ ຄໍຂອງທ່ານເວລາເກີດອຸບັດຕິເຫດໄດ້. ໝວກກັນກະທົບທີ່ວາງຂາຍຢູ່ທ້ອງຕະຫຼາດ ມີຫຼາຍແບບຫຼາຍຍີ່ຫໍ້, ແຕ່ວ່າທ່ານຄວນເລືອກຊື້ໝວກກັນກະທົບທີ່ມີຄຸນນະພາບ ໄດ້ມາດຕະຖານສາກົນ, ຂະໜາດພໍດີກັບຫົວຂອງທ່ານ ແລະ ມີສີສັນສົດໃສ. ໝວກກັນກະທົບທີ່ມີອາຍຸໃຊ້ງານໄດ້ 5 ປີ ຫຼື ເຄີຍຜ່ານການເກີດອຸບັດຕິເຫດເຖິງຂັ້ນຫົວຟາດພື້ນໃນຂະນະທີ່ໃສ່ໝວກຢູ່, ຄວນປ່ຽນໝວກກັນກະທົບໜ່ວຍໃໝ່. ໝວກກັນກະທົບຈະມີປະສິດທິສູງສຸດ ເມື່ອທ່ານສວມໃສ່ ແລະ ຮັດສາຍຮັດຄາງໃຫ້ພໍດີທຸກຄັ້ງ ແລະ ຖ້າໃສ່ໝວກກັນກະທົບຢ່າງຖືກວິທີ ຈະຊ່ວຍຫຼຸດຜ່ອນການບາດເຈັບທີ່ຫົວໄດ້ 72 ສ່ວນຮ້ອຍ ແລະ ຫຼຸດການເສຍຊີວິດໄດ້ 39 ສ່ວນຮ້ອຍ ໃນເວລາເກີດອຸບັດຕິເຫດ. ນອກຈາກນີ້, ຄົນທີ່ໃສ່ໝວກກັນກະທົບໃນຂະນະເກີດອຸບັດຕິເຫດ ຈະເສຍຄ່າໃຊ້ຈ່າຍໃນການປິ່ນປົວໜ້ອຍກວ່າຄົນທີ່ບໍ່ໃສ່ໝວກກັນກະທົບ. ດຽວກ່ອນ, ຍັງບໍ່ທັນໝົດເດີ້. ຜູ້ທີ່ຈະເປັນຜູ້ຂັບຂີ່ລົດຈັກຕ້ອງອາຍຸຮອດ 15 ປີ ແລະ ມີໃບອະນຸຍາດຂັບຂີ່ປະເພດລົດຈັກ. ຖ້າທ່ານມີຜູ້ໂດຍສານມາຊ້ອນທ້າຍ, ກໍຢ່າລືມໃສ່ໝວກກັນກະທົບໃຫ້ພວກເຂົານຳ. ແລະ ບໍ່ວ່າໝວກກັນກະທົບຈະຖືກ ຫຼື ແພງ, ຈະມີມາດຕະຖານໃດມາກາລັນຕີກໍຕາມ, ສິ່ງທີ່ສຳຄັນທີ່ສຸດແມ່ນຄວາມບໍ່ປະໝາດ. ຊີວິດປອດໄພ ໃສ່ໝວກກັນກະທົບ.